ອກໄມ້ໄຜ່ຫັ້ນ ເອົາຕົງໆ ຢາງໄມ້ໃສ່ກະບອກໄມ້ໄຜ່ຫັ້ນ ບາດໄມ້ໄຜ່ ແລ້ວກະບອກໄມ້ ຕິດໄດ້ຢູ່ ຕິດໄດ້ຢູ່ ຕິດເລີຍ ຫັ້ນນະ ເຫັນບໍ່? ເອົາເບິ່ງ ໂອ້ ຕິດຄັກອີ່ຫຼີນີ້ເນາະ ຫັ້ນນະ ເຫັນບໍ່? ຄັນຟືນສອງ ນີ້ເຫັນບໍ່? ນ້ອງໃຈດີເວົ້າບໍ່ເຊື່ອນະບ່າວ ຟືນດົ້ນດຽວດັງໄຟບໍ່ລຸກ ເພິ່ນປຽບທຽບໃຫ້ເບິ່ງຄືວ່າ ເຮັດ ໄປທາງໃດບາດນີ້? ເອົາ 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 ມື້ຄືນນີ້ພາກັນນັ່ງກິນຂະໜົມຈີນຢູ່ບ່ອນນີ້ ພີ່ນ້ອງເນາະ ຕື່ນເຊົ້າມາກໍເກັບກວາດສະອາດຮຽບຮ້ອຍຄືເກົ່າ ເອົາເນາະ ເອົາໄວ້ໃກ້ໂຊກແທ້ອ້າຍ ບັດນັ່ງບັດວ່າຊິບໍ່ກິ້ງລົງພຸ້ນບໍ່? ເບິ່ງເອົາແຫຼະເນາະ. ເອົາ ໄດ້ບານ ຮັກສາອີກເອື້ອຍ ເອີຍ ໂອເຄເນາະ ເອົາ ສະບາຍດີເດີເນາະ ທັງເອື້ອຍແລະອ້າຍເນາະ ສະບາຍດີ ເປັນໃດມື້ຄືນນີ້ແຊບບໍ່? ແຊບ ແຊບເນາະ ກິນບ່ອຍຢູ່ບໍ່ເອື້ອຍເຂົ້າປຸ້ນ? ເຊົ້ານີ້ກໍກິນເຂົ້າປຸ້ນແຫຼະ ກິນເຂົ້າປຸ້ນແລ້ວເຂົ້າເລີຍ ນ້ອງໃຈດີໄປໃສແລ້ວຊັ້ນ? ໂອ້ ຢູ່ພຸ້ນ ໂດຍ ເພິ່ນບໍ່ໄດ້ໄປໂຮງຮຽນບໍ່ເອື້ອຍ? ບໍ່ໄດ້ໄປຈ້ອຍ ອໍ ນ້ອງ ເພິ່ນເຂົ້າຫ້ອງດຽວກັນບໍ່ກັບນ້ອງ ອັນ ນ້ອງແຕງຈິງກັບນ້ອງລຽງ? ນ້ອງລຽງກັບນ້ອງແຕງຈິງບັດໄປເນາະ ລຽງກໍຢູ່ ອໍ ນ້ອງລຽງກໍຢູ່ເຮືອນ ນ້ອງແຕງຈິງເພິ່ນໄປໃສຊະ? ບໍ່ຈັກ ລາວກໍໄປລ້າງຖ້ວຍລ້າງຫຍັງ ໂອ້ ໂດຍ ໂດຍເນາະ ເພິ່ນໜ້າຊິໄປລ້າງຖ້ວຍຂ້າງນັ້ນບໍ່ເນາະ ເອົາ ນ້ອງເພິ່ນພັກໂຮງຮຽນມື້ນີ້ພີ່ນ້ອງເນາະ ເອົາເນາະ ສະອາດຮຽບຮ້ອຍຄືເກົ່າພີ່ນ້ອງເນາະ ລາວກໍຂຸດດິນແຕ່ເຊົ້າອີກເດ້ພີ່ນ້ອງເນາະ ເອົາເນາະ ເຕັມທີ່ໂລດເດີເດີເນາະ ບ່ອນມັນເປັນໂຊກເປັນຫຼຸມໃດກໍຂຸດອອກເນາະ ໂດຍ ດີໆແຫຼະພີ່ນ້ອງເນາະ ຄ່ອຍເຮັດຄ່ອຍປັດເກ່ຍໄປ ເພິ່ນເອົານີ້ອອກກໍສະອາດແປນເບິດພີ່ນ້ອງເນາະ ແຕ່ເສຍຢ່າງດຽວຕົ້ນຂາມນີ້ມັນເປັນຮົ່ມເປັນເງົາຫັ້ນນະເນາະ ເອົາເນາະ ປູກເຮືອນຕາມໃຈຜູ້ຢູ່ ປູກອູ່ຕາມໃຈຜູ້ນອນ ວ່າຊັ້ນຊະເນາະ ເພິ່ນຢາກໄດ້ມັນສະອາດ ກະງາມຕາດີພີ່ນ້ອງເນາະ. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີພີ່ນ້ອງ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງໄທຫຼາຍຄືເກົ່າພີ່ນ້ອງເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງໄທຫຼາຍເຊັ່ນເຄີຍພີ່ນ້ອງເນາະ. ຄລິບເປີດພາບມາກັນນີ້ແຫຼະ ບ້ານຊ່ອງເຮືອນຊານຂອງແມ່ນ້ອງໃຈດີເພິ່ນພີ່ນ້ອງເນາະ. ເອົາ ຄ່ອຍປັດຄ່ອຍເກ່ຍໄປ ບໍ່ໄດ້ມັນໂຊກມັນຫຼຸບໂນນກະຖົມເອົາ. ລອດເຊີຍມື້ວານພີ່ນ້ອງເນາະ ກັບລຸງເຮີມເພິ່ນ ຖືວ່າສຸດໆແລ້ວມື້ວານນີ້ພີ່ນ້ອງເນາະ. ເອົາ ຄ່ອນຂ້າງລົມແດ່ພີ່ນ້ອງ ນັ້ນແຕ່ວ່າຝົນຕົກເດີນີ້ເນາະ. ເນາະ ຈັກໄດ້ຍິນຫຼືບໍ່ພີ່ນ້ອງເນາະ ໂທລະສັບກະນ້ຳເຂົ້າຕູ້ ໂທລະສັບກະບໍ່ໄດ້ສຽບໄມຄັບ ສຽບໄມບໍ່ໄດ້. ເອົາ ເນາະ ຝັ່ງນັ້ນວ່າຖ້ານ້ອງອີກຈັກໜ້ອຍພີ່ນ້ອງເນາະ. ເອົາ ຂຽງຄືໄວ້ຊັ້ນນາຍນະ ເອົາໄວ້ຫັ້ນກ່ອນເນາະ. ເອົາ ທາງບ່າວຕູນເພິ່ນກະສັ່ງບ່າເສົາເລີຍແຫຼະພີ່ນ້ອງເນາະ ແຕ່ວ່າທາງເພິ່ນຍັງລໍຄິວຢູ່ວ່າຊັ້ນຊະເນາະ ຄິວຍັງບໍ່ຮອດ. ຈັກຊິມື້ໃດແລ້ວພີ່ນ້ອງເນາະ ຊື້ເສົາມາແລ້ວກະຢາກຕັ້ງຂຶ້ນພີ່ນ້ອງ. ອ້າຍ ບໍ່ມີຜ້າບໍ່? ຜ້າປົກເສົາໄວ້ມີບໍ່? ມີຜ້າບັດບໍ່? ບໍ່ມີ. ໂອ້ ແລ້ວກັນພີ່ນ້ອງເນາະ ເອົາປົກໄວ້ແລ້ວກັນ ຖ້າມັນຖືກຝົນຍາມນີ້ເນາະ. ເອົາ ແຕ່ຄືຊິບໍ່ເຫິງດອກພີ່ນ້ອງເນາະ ຄືຊິບໍ່ເຫິງປານໃດ. ກະວ່າບ່ອນໃດອ້າຍ ຖ້າວ່າໄດ້ຕີນເສົາມາແລ້ວຊິຕັ້ງນີ້ບໍ່? ເອົານີ້ແລ້ວເນາະ ເອົາເຍີນໆມາຝັ່ງນີ້ເນາະ ຫຼືວ່າເອົາຂຶ້ນເທິງພຸ້ນ ເອົາຂຶ້ນຕັ້ງເທິງບໍ່ເນາະ ແລ້ວກະເຮັດເປັນເດີ່ນບໍ່ ຫຼືແນວໃດ ນ້ຳມັນຈັ່ງບໍ່ນັ້ນ. ເອົາ ລໍເບິ່ງພີ່ນ້ອງເນາະ ຖ້າຟັງເບິ່ງ. ມື້ສັນວັນດີ ມື້ສີວັນງານ ຂຶ້ນເສົາເອກເສົາໂທ ລໍຖ້າເບິ່ງບ່າເສົານຳກັນເນາະ ວ່າຊິໄດ້ຕອນໃດວ່າຊັ້ນຊະເນາະ. ເອົ້າ ກຳລັງຍ້ອງວ່າອາກາດດີ ບັດແດດອອກມາອົບເອົ້າບາດນີ້. ອັນແມ່ນ້ອງຫຍັງເກາະນະ ແມ່ນ້ອງໄກ່ບໍ່? ອ້ ເພິ່ນປູກເຂົ້າບໍ່ນະ? ປູກຫຍັງນະ? ປູກໝາກສາລີບໍ່? ໂອ້ ບ່ອນນີ້ກໍງາມເດ້ເນາະ. ນີ້ຂອງນ້ອງໃຈດີຢູ່ທາງໃດຊະ? ສວນນ້ອງໃຈດີເພິ່ນ ສວນກ້ວຍບໍ່? ກ້ວຍບໍ່ມີ ບໍ່ມີຫຍັງເລີຍ. ມີແຕ່ສວນມັນ. ອໍ ສວນມັນ. ສວນມັນຢູ່ຊ່ວງລຸ່ມພຸ້ນບໍ່ ຫຼືວ່າຕົວນີ້? ໃກ້ໆນີ້ແຫຼະ ຕົວນີ້. ໂອ້ ນີ້ໆ ໂອ້ ບໍ່ເປັນຫຍັງກໍໄດ້ອ້າຍເນາະ. ດຽວໃຫ້ທາງນ້ອງໃຈດີເພິ່ນຍ່າງໄປເບິ່ງຈັກໜ່ອຍກ່ອນເນາະ. ໃຫ້ອ້າຍສັບດິນໂລດກໍໄດ້ເນາະ ຄ່ອຍເຮັດໄປ ສັບໆໆໄປ. ຄັກເນາະທາງນີ້ເນາະ. ນີ້ມັນມີຫ້ອງນ້ຳເດ້ເນາະ ປູກຫຍັງກໍໄດ້ເດ້ນີ້ ມີນ້ຳນີ້. ປ້ານຄັນຂຶ້ນຈັກໜ້ອຍໜຶ່ງ ປ້ານຄັນຂຶ້ນໃຫ້ນ້ຳມັນຂັງໄວ້ຫັ້ນນະ. ເວລານັ້ນກໍປູກໄປ ຫົດເຊົ້າຫົດແລງກໍ ໂອ້ຍ ໝາກກະໂພດ ສາລີ ໝາກພິກ ໝາກກະຕ້ຽວນະເນາະ. ໂອ້ ຜູ້ເພິ່ນພາລູກເພິ່ນລົງໄປ ໂອ້ ນ້ອຍໆກໍເກັ່ງຂະໜາດເນາະ. ສ່ຳນີ້ຊ່ອຍວຽກໄດ້ເດ້ພີ່ນ້ອງທາງນີ້. ໃສ່ທາງນະ ພາກັນເຮັດຫຍັງເດ້ເນາະ. ເອົາ ຂໍທາງນັ້ນກໍໄດ້ສະເໜີອ້າຍເດີ. ງາມລູກນ້ອງໃຈດີກັນ ຕອນເຊົ້າໆ ເຊົ້າໆ. ນ້ອງໃຈດີຢູ່ບໍ່ເດ້? ນ້ອງໃຈດີເອີຍ ນ້ອງໃຈດີ. ເອົ້າ ເຮັດຫຍັງອັນນັ້ນ? ພາກັນເຮັດຫຍັງ? ໂດຍ ສະບາຍດີລະ. ພາກັນເຮັດປະເລີ? ຮະ? ແມງຈັກກະຈັ່ນ. ໃສ ໃສອຸປະກອນເຈົ້າຊິຕິດ? ຍັງຫາບໍ່ເຫັນ. ນັ້ນ ຂ້ອຍຊິຕັດອັນນັ້ນ ເອົາໝາກໝີ່. ນັ້ນ ຕັດໝາກໝີ່ບໍ່? ຕັດຢາງໝາກໝີ່. ໃສເພິ່ນເຮັດແນວໃດ ພາໄປເບິ່ງຢູ່. ໂອ້ຍ ເຈັບຂາເອີຍ. ເຫັນບໍ່? ຄ່ອຍເບິ່ງຄ່ອຍໄປ ຍັງວ່າຍັງບອກຢູ່. ເປົ່າໄປເອົາຈັກອັນ. ໄປເອົາຢູ່ໃສລະ? ເປົ່າ ໄປເບິ່ງ ເບິ່ງ ເອົາລອງເບິ່ງ. ມາເຮົານອນບໍ່? ໂອ້ຍ ເນາະ ຊື່ແນວໃດກໍອ້າຍ? ລືມຊື່ເຈົ້າແລ້ວ ເຄີຍເຫັນຢູ່. ບ່າວແກ້ວ ບ່າວແກ້ວ. ໂອ້ຍເນາະ ອັນທ່ານນີ້ບ່າວເພິ່ງ ບ່າວເພິ່ງເດີເນາະ. ຂໍຝາກເນື້ອຝາກໂຕນຳແດ່ເນາະ. ໂດຍ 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 ອ້າຍ ໂດຍ. ໂອ້ ໄດ້ປະມານເກືອບອາທິດໜຶ່ງແຫຼະ ມາວັນອາທິດເຈົ້າ ມາວັນຈັນ. ແມ່ນຕອນເຈົ້າຂຶ້ນມາຕອນເຮົາໄປເຈີກັນຢູ່ບ້ານ. ເອີ ແມ່ນ ແມ່ນເຈົ້າ ແມ່ນ ຫັ້ນແຫຼະ ຂຶ້ນມາພ້ອມບ່າວຕູນນັ້ນແຫຼະ. ອັນນັ້ນຂ້ອຍກໍລົງເມືອອີກໄດ໋ ຂ້ອຍລົງເມືອແລ້ວ. ມາຂຶ້ນມາໃໝ່. ໂດຍ ຂຶ້ນມາໃໝ່ ມາມື້ວັນຈັນນີ້ເຈົ້າ. ໂດຍ ມື້ໃດຊິລົງເມືອ? ຈັ່ງວ່າແຫຼະອ້າຍເນາະ ຖ້າຟັງເບິ່ງນຳໝູ່ນຳຄູ່ນີ້ແຫຼະ. ໂດຍ ໂດຍ ຄົນທ່າແຂກບໍ່ອ້າຍ? ສີກອງ. ໂອ້ ໂດຍ ໂດຍ ເອົາ ພີ່ນ້ອງເນາະ ໃສ ປັນພູດກັນແລ້ວບໍ່? ປັນລະ ປັນພູດແລ້ວບໍ່? ຄັນຢູ່ໃກ້ກໍເມືອໃຫ້ ເຈົ້າກໍຊິເອົາບໍ່? ໂອ້ ໝາຢູ່ເຮືອນກໍຫຼາຍຫຼາຍເນາະ ບໍ່ມີເວລາເບິ່ງເພິ່ນເນາະ. ຖ້າວ່າຂ້ອຍໄດ້ຢູ່ເຮືອນນະ ຂ້ອຍມັກລ້ຽງໝາ ແຕ່ວ່າບໍ່ມີເວລາຢູ່ເຮືອນຄືຊີ້ແຫຼະ ຈັກໃຜຊິເບິ່ງໃຫ້ນະ ເມຍກໍຍາກລູກນະ. ເລີຍ ບໍ່ໄດ້ ຄັນວ່າຄືອັນນີ້ ບໍ່ໄດ້ ຢາກຈັບຢາກບາຍແລ້ວອັນນີ້ ແຕ່ບໍ່ຄືໂຕນີ້ ມັນບໍ່ຄືອັນນີ້. ເຮັດແນວໃດ ເອົາແມ່ແກງຈັນ? ເຂົາເອົາຢາງນະ ຮະ? ຢາງໝາກໝີ່ບໍ່? ໃສພານ້າບ່າວໄປເບິ່ງຢູ່ຫະ ຄືຊິແປກແທ້ ເອົາຢາງໝາກໝີ່. ບ້ານຂ້ອຍ ບ້ານນ້າບ່າວມີແຕ່ໃຊ້ຢາງ ຢາງໄມ້ຍາງ ຢາງຕົ້ນຍາງ ແລ້ວກໍຢາງຕົ້ນໄຮນະ. ໃຊ້ຢາງໝາກໝີ່ ຢາງໝາກໝີ່ກໍໄດ້ບໍ່? ໂອ້ ຕາມເບິ່ງນີ້ຄືຊິແບບວ່າ ອັນຫຍັງກໍໄດ້ນະ ແຕ່ວ່າມັນເປັນຢາງນະ ພີ່ນ້ອງເນາະ. ມັນຕ້ອງເອົາໄມ້ ເອົາໄມ້ກ່ອນບໍ່? ໃສໆ ນ້ອງຈິງໆ ເພິ່ນໄດ້ຜ້າມາແລ້ວບໍ່? ນ້ຳເຂົ້າຕູ້ໂທລະສັບຊ້ຳ ພີ່ນ້ອງເອີຍເນາະ ໃສ່ໄມກໍບໍ່ໄດ້ ຈັກໄດ້ຍິນໄດ້ບໍ່? ເອົາ ນາເຣຍ ນາເຣຍເດີ ນາເຣຍແປວ່າຫຍັງລະ? ນາເຣຍແປຄົນດຳ ຄົນ ນາເດຍອັນໃດ? ນາເດຍ. ນັ້ນ ນັ້ນ ຕັດຕົວບໍ່ງາມ ມັນເນົ່າເລີຍ. ຮະ? ມັນເນົ່ານະ. ເຮັດແນວໃດ? ເອົາຈັບ ຫຼືວ່າຊິຕັດໃຫ້? ນັ້ນ ຕັດມັນມີນະ ຕັດໝາກມີ ຕັດເອົາຢາງມັນບໍ່? ຕັດໝາກມີຕົວນ້ອຍ ຕົວເນົ່າຫັ້ນ. ເອີ ແມ່ນແລ້ວ. ຢາງມັນຫຼາຍເດ້. ບໍ່ໄດ້ຕິດແຕ່ຈັກຈັນ ຕິດແຕ່ບ່າວແລ້ວບາດນີ້. ໃຊ້ ເຮັດໄດ້ບາດນີ້. ໄປເອົາເຂົ້າຮົ່ມພຸ້ນລະ ມັນຢາກແດດເດ້. ຢາກໄປບໍ່ ບໍ່ຫຼາຍ. ມາຮົ່ມໄປລະ ມັນຊິນາເດຍ ນາເດຍນະ. ຂະໜົມມານາເດຍ ຕະຫຼວມມານາເດຍ ນາເດຍ ນາຂີ້ຫຼາຍ ນາຂີ້ຫຼາຍບໍ່? ພີ່ໆ ມາພີ່ ມາພີ່ ມັນຍັງແດດຢູ່. ເອີ ໃສ່ເບິ່ງ ປ້າລຸງມາເບິ່ງນຳກັນພີ່ນ້ອງເນາະ. ທີ່ນ້ອງເພິ່ນຊິໄປຕິດຈັກຈັນ ຂ້ອຍເບິ່ງຊົງຄືຊິບໍ່ໄດ້ດອກ ຂ້ອຍວ່າ ຊິໄດ້ຮອດສາມໂຕບໍ່ນີ້? ເຮົາມາກິນວຽດ ວຽດໄດ້ຕັ້ງແຕ່ມື້ຄືນ ລາວໃຫ້ເຮົາເປັນຖົງໄດ້. ຮະ? ລາວບໍ່ໃຫ້ດອກ ວຽດໄດ້ມື້ນັ້ນລາວໃຫ້ຂ້ອຍຖົງໜຶ່ງ ຈະດີຖົງເບິ່ງ ລາວໃຫ້ຊື່ນີ້ບໍ່? ແມ່ນ. ລາວໃຈດີເນາະ ວຽດເນາະ. ເອີ ບໍ່ມີແນວໃສ່ບໍ່ລະ? ບໍ່ ຢາງມື້ນີ້ນະ ໃສ່ຢ່າງອື່ນບໍ່ໄດ້. ນີ້ຕັດບ່ອນນີ້ເດີ ບໍ່ເພິ່ງຖືກ. ເອີ ບໍ່ໄດ້ພາກັນໄປໂຮງຮຽນບໍ່ລະ? ແມ່ນ ຕັດແບບນັ້ນ. ຂ້ອຍເວົ້າລາວກໍຕ້ອງເຮັດສຽງແຮງ ແລ້ວເຮົາເປັນຜູ້ຍິງເດີ. ຢ່າໄປຍ້ອມຜົມ ຊື່ແລ້ວ. ໂອ້ ດີແລ້ວຫຼາຍເນາະ. ເອີຍ ຢ່າໄປປິ່ນ ຢ່າປິ່ນຜ້າໄປຫາກັນ ປິ່ນມັນດີໆ. ຍິ່ງຕ້ອງຄອຍເວົ້າຄອຍຈາ ເຮັດຫຍັງກໍຕ້ອງຫຼຽວໜ້າຫຼຽວຫຼັງກ່ອນ ບໍ່ແມ່ນຊິໂດດໄປເດີ ນ້ອງຈະດີເດີ. ແຕ່ເປັນຜູ້ຍິງມັນບໍ່ໄດ້ເດ້. ມັນລົ້ມມາແຫຼະ ໜ້າໄປຖືກໄມ້ຖືກຕອກ ເສຍໂສມໄດ໋ເພິ່ນເອີ້ນເຕ້ຍ. ໂອ້ຍ ຈະດຽກແລ້ວບັດນີ້ ກະເຊົາ ກະເຊົາເລີຍ. ໂອ້ຍ ຂ້ອຍບໍ່ໄດ້ຕິດດອກ ມັນຈັກຈັນນີ້ ຊິໄດ້ຕິດແຕ່ຂ້ອຍນີ້ແຫຼະ. ໂອ້ ເບິ່ງມັນຄືບໍ່ໄດ້ບໍ່ພໍ ນີ້ລະວ່າຊິປັດ ໂອ້ ຍ ລະວຽງວ່າ ແລ້ວລະຊິຂອງຂ້ອຍ. ໂອ້ຍ ສ່ຳນີ້ແກງພີ່ນ້ອງເນາະ ແກງພໍດີ. ທາງບ້ານເພິ່ນນັ້ນ ທາງບ້ານນ້ອງເພິ່ນນັ້ນຫຼາຍເນາະ ເຕັມສວນເລີຍ. ມື້ວານ ທາງຝັ່ງໄທຫຼາຍເລີຍລະ ປອກເປືອກເພິ່ນກໍຊິຜ່າ ລຸງວຽດເພິ່ນຂາຍ ເຂົາຊື້ມີແຕ່ບ້ານເຮົາ ມັນຊິຕິດແນວໃດອັນນີ້? ຕິດ ເບິ່ງ ຂ້ອຍນັ້ນ ຂ້ອຍຊິດັງໄຟ. ດັງໄຟແລ້ວກໍຈູດບໍ່? ມັນຕິດ ຢາກເຮັດຄືແບບຍ່າງໆ ອັນນີ້ ເຮົາຕ້ອງໄປລົນໄຟກ່ອນບໍ່ນີ້? ມັນຕິດ. ນ້ອງໃຈດີນະ ມ່ວນເນາະ ຄັກອີ່ຫຼີ. ຢູ່ເຮັດມ່ວນບໍ່ໄດ້ ມ່ວນເດີລະເດີ. ມ່ວນໃສ່ ມ່ວນໃສ່ມື ໄດ້ເດ້. ໂອ້ຍ ແກງໃສ່ໄກ່ຄືຊິຄັກເນາະ. ເອົາຂອງຂ້ອຍ. ໂອ້ຍ ໂອ້ຍ ຍົກ ຍົກ ເອີ ແລ່ນມາເບິ່ງ ຍົກ ຍົກເດີ. ມາລະບາດໄປ ມັນຈະດີ. ເອີຍ ເພິ່ນຊິໄດ້ກິນດອກເນາະ ເນາະ. ຫາກິນພາດໃສ່ຫາກັນໄດ໋. ເຕັມເລີຍ. ແຊບບໍ່? ຫຶ ກິນໃນມັນບໍ່ນະ? ແຊບໄດ໋ ກິນໃນມັນ. ຂ້ອຍກໍເຄີຍກິນແຕ່ຕົ້ມໃນ. ໂອ້ ເຈົ້າກິນເບິດ. ກິນແລ້ວບໍ່ຈຸທ້ອງ. ໃນມັນຈະອອກແບບຫວານໆ. ໂອ້ຍ ເຂົາບໍ່ໄດ້ກິນ ເຂົາບໍ່ໄດ້ກິນກັນ ກິນຄົບນີ້ແຫຼະ. ສົ້ມເປັນຈັ່ງໃດເດ? ຮະ? ກິນສົ້ມ. ໂອ້ ໄປຫາແມງອັນນັ້ນ ແມງຈອ ເພິ່ນເຈົ້າບໍ່ລາບບໍ່ ໄປຫານັ້ນ. ແມງບໍ່? ແມ່ນ ຖ້າມີເຈົ້າຊິໃຫ້ບໍ່? ມັນເບິດຍາມມັນເດ້ລະ. ມັນດິບລາວກໍກິນ ນ້ອງຈະດີ ໃນໝາກມີ້ດິບລາວກໍກິນ. ບໍ່ໄດ້ອອກເດ້ນີ້ ເບິ່ງ ລອງຊີມເບິ່ງ. ເຮົາຕ້ອງໃສ່ອັນນັ້ນ. ມັນຫວານ ຊິໄດ້ ໄດ້ກິນກັບ ແຊບໄປເລີຍ. ໂອ້ ໝາກມີ້ ໝາກແງງຢ່າງດຽວນີ້. ໃສ່ໝີ່ ບໍ່ແມ່ນ ຂ່າ ເອົາ ບໍ່ແມ່ນ ຂີງ ຂີງ ຂີງບໍ່? ຂີງ. ເບິດແລ້ວຢາງມັນຫັ້ນ. ຈັບມື ມັນເປັນຈຸດຈີ່ໄຟບໍ່? ມັນຄືບໍ່ຕິດ ມັນຕິດແຕ່ອັນນັ້ນ. ຂ້ອຍຢ້ານເດ້ ບໍ່ກິນຟ້າຂ້ອຍ ຮະ ຫຍັງ ບໍ່ກິນ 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 ກິນໄດ້ ຮ້ອຍສິບຫ້າ ກິນບໍ່ໄດ້ ກິນໄດ້ບ້ານເຮົາ. ບໍ່ຮູ້ລະເພິ່ນ ຫຶ ເພິ່ນເວົ້າຖືກບໍ່ໄດ້. ຖືກບໍ່ ບ່າວເວົ້າຖືກບໍ່? ມັນກໍມີຖືກມີຜິດຫຼາຍໆ ຄົນເຮົາມັນມີຖືກສະເໝີໄດ໋. ເອົາໄດ້ທີ່ນ້ອງໆວ່າມັນຖືກ ນ້ອງໆກໍຈື່ໄວ້ ມັນບໍ່ຖືກ ນ້ອງໆກໍບໍ່ຕ້ອງຟັງ. ຖືກໝົດ ລະເວົ້າ ນ້ອງເປັນໄດ໋ ມັນກໍດີ ແຊບບໍ່? ເອົ້າ ເອົ້າ ຂອບໃຈ ຂອບໃຈຈ້າ. ສະບາຍດີ ສະບາຍດີຢູ່. ສະບາຍດີ ບໍ່ຄັນຄໍໄປເລີຍເນາະ. ເຈົ້າບໍ່ຄັນຄໍບໍ່? ບໍ່ ຄັນຢູ່ ຄັນ. ແຕ່ເຮົາກິນແລ້ວໃນຕົ້ມມັນຄັນເລີຍ. ໃຈດີ. ເອີ ຢ່າງໜ້ອຍເຮົາຈະຕ້ອງລອງໃສ່ກະບອກໄມ້ໄຜ່ຫັ້ນ. ເຮົາຕ້ອງໂຕ່ງຢາງໄມ້ໃສ່ກະບອກໄມ້ໄຜ່ນະ ບ້ານໄຜ່ ແລ້ວກະບອກໄມ້ເຮັດ ເອົາຢາງໄມ້ໄປລົນໄຟ ເວລາຊິໃສ່ເຮົາກໍເອົາໄມ້ລົງໄປໝຸນໆ. ນັ້ນແຫຼະ ຮູ້ແລ້ວ ຮູ້ແລ້ວ. ໄດ້ເລີຍ. ໂອ້ ຍັງບໍ່ຕິດເລີຍ. ໂອ້ຍ ຕິດແທ້. ເອົາ ໃສ່ໄຟນະ ໃສ່ໄຟ ໄປເຮັດບັດໄປ. ໄຟລະ ບໍ່ເຫັນມີໄຟ. ອຸ້ຍ ມັນຕາຍບໍ່? ຍັງວ່າ ບ່າວບຸນສາລະວັນເດີ. ມືຂ້ອຍບໍ່ເບິ່ງ. ໃຊ້ໄຟເດ້ລະ ໃຕ້ຕາລາງນະ. ມັນບໍ່ອັນນັ້ນ ສີນ້ຳ. ຮະ? ໃສ? ມັນຕິດ ມັນເລັບມືຂ້ອຍ ມາເບິ່ງ. ຫຶ? ມັນຕິດ ມັນເລັບມື. ໃສ? ກິນເອົາໄດ້ແດ່ໄປ. ມືບໍ່ເພິ່ງໝົດ ເປື້ອນເບິດເລີຍ. ບໍ່ເປັນຫຍັງພີ່ນ້ອງເນາະ ເກັບພາບບັນຍາກາດ. ຖ້າວ່າເພິ່ນກໍຢາກຮູ້ຄືກັນວ່າຊິ ພີ່ນ້ອງເພິ່ນຊິເຮັດແນວໃດ. ຫັ້ນຖືກນ້ຳບໍ່ຕິດເດ້ເນາະ. ຍັງຕິດອີກບາດນີ້. ໂອ້ຍ ຂ້ອຍບໍ່ໄດ້ດອກ ເດ້ ນັກຮ້ອງປະຈຳໝູ່ບ້ານ. ໄປ ໄດ້ບໍ່? ຕ້ອງເຮັດນີ້ແຫຼະ ມັນຕ້ອງຕໍ່ໃສ່ໄມ້ອີກແມ່ນບໍ່ລະ? ເອົາໄມ້ຢູ່ນັ້ນກໍໄດ້. ເອົາຕິດເລີຍກໍໄດ້ແລ້ວນີ້ເນາະ. ໂອ້ ຄັກອີ່ຫຼີພີ່ນ້ອງເນາະນີ້ ແບບວ່າບໍ່ຕ້ອງຢ້ານກາວເບື່ອກາວຫຍັງເລີຍ ແບບທຳມະຊາດ. ຕອນນັ້ນເຮົາເອົາບັກຫຼາຍເດ້. ລາວເກັ່ງເດ້ ນ້ອງໃຈດີກັບນ້ອງລຽງພີ່ນ້ອງເນາະ. ອັນສຽງຢູ່ພຸ້ນບັກຫຼາຍ. ນີ້ຕົ້ນໄມ້ນີ້ລະນີ້. ໃສ ນຳໄຟກ່ອນວ່າມັນຕິດນະ. ຕິດໄດ້ຢູ່ ຕິດໄດ້ຢູ່ ຕິດເລີຍ. ຫັ້ນນະ ເຫັນບໍ່? ເອົາເບິ່ງ. ໂອ້ ຕິດຄັກອີ່ຫຼີນີ້ເນາະ. ໂອ້ ແບບນີ້ມັນນ້ອຍຕົວນັ້ນ. ຫັ້ນນະ ຫັ້ນນະ ມີແຕ່ແນວເຈັບໂຕເລີຍ ນ້ອງ ໂອ້ ຕິດຄັກອີ່ຫຼີນີ້. ໂອ້ ບໍ່ກ້າກິນເດີ ກໍຍັງດິບຢູ່. ເຂົາກິນດິບໆ ເບິ່ງ ເບົາອັນນັ້ນລາວກິນ. ເອົາເບິ່ງ. ປ້າ ຕິດ. ຕິດຄັກອີ່ຫຼີນີ້. ໃຫ້ປະຕູນກິນ. ເອົາ ວິທີການກໍຊິປະມານນີ້ເນາະ. ໄປເບິ່ງທີ່ໄຫນເນາະ. ຊ່ຳນີ້ມັນກໍຕິດໄດ້ອີກເດ້ລະ. ເຮົາຈີ່ໃສ່ໄຟ ມັນກໍຊິເປັນແນວໃດບັດນີ້? ມັນອັນນັ້ນ ມັນຕິດແຮງເດ້. ເອົາ ຊ່ຳນີ້ກໍຕິດແລ້ວ ຈົນບໍ່ອອກ ພໍແລ້ວຊ່ຳນີ້ ມັນຈັ່ງບໍ່ເປື້ອນ. ມັນຕິດແຮງ ມັນຕິດກວ່ານີ້ເດ້. ໂອ້ຍເນາະ. ໄປຫາພາຢູ່ເຮືອນໄປ ແນ່ ອຸຕິຫາເລັກຕົກ. ໄປ ເຮົາໄປຍ່າງໄຟແລ້ວມັນກໍຊິເປັນສີດຳບໍ່ບັດນີ້? ແມ່ນ ເປັນສີດຳໆ. ລົດເດີຫຼ້າເດີ. ເອົາ ທາງທີມງານກໍຊິມີໂປຣແກຣມຊິເຂົ້າໄປທາງເມືອງນອງພີ່ນ້ອງເນາະ. ລອງເບິ່ງເນາະວ່າລົດບ່າວບຶ້ງຊິໄປໄດ້ຫຼືບໍ່. ໂທ້ ລົດຫຼາຍຊ້ຳນີ້ເນາະ ມື້ນີ້ຄືລົດຫຼາຍແທ້ມື້ນີ້. ຄ່ອຍເດີ ຄ່ອຍເດີ. ມາບໍ່ຫວາດບໍ່ຫວັ່ນເລີຍພີ່ນ້ອງເນາະ. ດຽວໆ ຍັງເຫຼືອຟອດແຣັບເຕີອີກຄັນໜຶ່ງ. ໄປ. ແລ້ວຂອງຂ້ອຍນະ ເຫັນບໍ່? ຕິດເລີຍເດ້. ໂອ້ ຕົວເມື່ອວານນີ້ ຕະບ່າວ ລົມໂຄນ ລົມຂີ້ຕົມໃນຫັ້ນ ອັນ ດິບເບິດບໍ່? ຖົງຕົວໜຶ່ງຈົນວ່ານັ້ນ ຖົງຕົວໜຶ່ງຈົນວ່າເປື້ອນເບິດບໍ່? ໂດຍ ເຊີນແຊບບໍ່? ໃຊ່ລະ ໄຟບໍ່ມີ. ມີຢູ່ ມີຢູ່ ມີຈີ່ມັນພ້ອມ. ໃຫ້ຈີ່ມັນໄວ້ນີ້. ໂດຍ. ກິນ. ຮະ? ບ່າວ. ຮະ? ບ່າວກິນ. ກິນສົ້ມໃນໃສ? ແລ້ວວ່ານະ ບ່າວກິນສົ້ມ. ບໍ່ ໄປໃສລະ? ແມ່. ໂອ້ ມາໄດ້ກິນມັນ ແມ່ຕູ້ເພິ່ນຊິບໍ່ວ່າບໍ່? ບໍ່ ບໍ່ໄດ້ວ່າ. ບໍ່ໄດ້ກິນສົ້ມລະ ອັນນ້ອງໃຈດີເພິ່ນຊິໄປຕິດແມງຈັກຈັ່ນ. ມັນໃຜນີ້? ກິນເດີ. ໂດຍ ໂດຍ ຂອບໃຈເຈົ້າ. ຂ້ອຍກິນອັນໜຶ່ງ. ຈະກິນອັນໜຶ່ງນະບໍ່? ເຈົ້າ. ກໍພໍແລ້ວ ລະຈັ່ງພາກິນ. ມັນອັນນີ້ນີ້ ຄັນໄດ້ມາແຫຼະ ເອົາໄປອັນນັ້ນໄວ້ຖ້າ ອັນນັ້ນນ້ອງເດີ ປະໄວ້ມັນຫ່ຽວຈັກໜ້ອຍ ແລ້ວເຮົາຈຶ່ງເອົາໄປອັນ ໄປຈີ່ ແຊບ. ອ້າ ໄຜ່ ຕົວນ້ອຍ ໆ ເຮົາຕ້ອງສຸມໄຟຂຶ້ນກ່ອນ. ເຈັບກູບັດນີ້ ຄືອັນນະ ຄືອັນນະ ຄືອັນນະ. ນີ້ ເອົາໃສ່ລະ. ໃສ່ເບິ່ງ ເບິ່ງ. ໂອ້ຍເນາະ ພາກັນສຸມໄຟຄົນລະບ່ອນ ຄົນລະບ່ອນ. ຫັ້ນນະ ເຫັນບໍ່ ຄັນຟືນສອງ ນີ້ເຫັນບໍ່ ນ້ອງໃຈດີເວົ້າບໍ່ເຊື່ອນະບ່າວ. ຟືນດົ້ນດຽວດັງໄຟບໍ່ລຸກ. ເພິ່ນປຽບທຽບໃຫ້ເບິ່ງ ຄືວ່າເຮົາເຮັດຫຍັງໂດຍລຳພັງນີ້ຊິບໍ່ສຳເລັດງ່າຍ ແຕ່ຖ້າເຮົາເຮັດສອງຄົນນີ້ຊິສຳເລັດໄວ. ເຫັນບໍ່ນີ້ ຟືນດົ້ນດຽວນີ້ ຟືນດົ້ນດຽວນີ້ ເຈົ້າເປົ່າບໍ່ລຸກ ກໍແຕະໃສ່ອັນໜຶ່ງມັນລຸກ ເຫັນບໍ່ນີ້ ເຖິງຊິນ້ອຍກັບໃຫຍ່ກໍໄດ້ຄືເກົ່າ. ເຈົ້າເຄີຍໄດ້ຮຽນບໍ່? ບົດຮຽນມັນມີໄດ໋ ໃນບົດຮຽນນີ້ ບໍ່ ປ.2 ກັບ ປ.3 ໜ້າຈະ ປ.2 ຟືນດົ້ນດຽວດັງໄຟບໍ່ລຸກ ເພິ່ນຊິບອກຢູ່. ເອົາ ໄດ້ບໍ່ບາດນີ້? ໃສ່ລະ ເປັນຈັ່ງໃດບາດນີ້? ມັນຕິດ. ໃສ່ລະ ບ່າວແຕະເບິ່ງແດ່. ແລ້ວກໍມັນຖືກນ້ຳກ່ອນບໍ່? ຫາ ຕ້ອງຖືກນ້ຳກ່ອນບໍ່? ໃສ່ ໃສ່ ແຊບມັນນີ້ ໝົກມັນນີ້ແຊບ ແຕ່ວ່າໜຶ້ງຫຼືວ່າຕົ້ມບໍ່ປານໃດ. ໂອ້ ແນວນັ້ນບໍ່? ເບິ່ງບໍ່ຈັບມັນຕິດ ຍັງບໍ່ໄດ້ຕິດຢູ່ນີ້. ຕິດຢູ່. ເອີ ມື້ນັ້ນນະ ໄປເອົາກັບລະບອນປ້າມັນຕິດອັນນີ້. ເບິດແລ້ວບໍ່ລະ ມັນຢູ່ໃນສວນນະ? ຍັງ. ຍາມຝົນນີ້ມັນກໍຊິຄືຍາມແລ້ງຢູ່ບໍ່? ຄືຊິບໍ່ຄືເນາະ. ຖ້າຍາມຝົນນະມັນບໍ່ແຊບ. ແມ່ນນະ ຍາມແລ້ງນະແຊບກວ່າເນາະ. ໃສ ປ້ຳຕິດໄດ້. ຕິດຄັກເນາະ. ເຮົາປະໄວ້ ເຮົາຍັງບໍ່ຕິດນີ້ກໍໄດ້ເດ້. ຮະ ໄດ້ບໍ່? ໃສ່ໃຫ້ປ້າລຸງເບິ່ງແດ່. ດຽວມາເບິ່ງທັງສອງຄົນເລີຍ. ສາວນ້ອຍຫອຍຈັກຈັ່ນພີ່ນ້ອງເນາະ. ເອົາໄວ້ເປັນຄາວໜ້າກໍແລ້ວກັນເນາະ. ທາງນ້າບ່າວຊິໄປເຂົ້າໃນໝູ່ບ້ານເດ້. ໂດຍ. ອັນນັ້ນບໍ່ໄລ່ ເຂົ້າໃນບໍ່? ນັ້ນແຫຼະ ຊິລອງໄປເບິ່ງໝູ່ບ້ານໃໝ່ພີ່ນ້ອງເນາະ. ທາງເມືອງນອງ ເຂົ້າເມືອງນອງກ່ອນ. ເອົາເນາະ ກໍຂອບໃຈນ້ອງໆ ເພິ່ນມາແບ່ງປັນປະສົບການໃໝ່ອີກພີ່ນ້ອງເນາະ. ໂອ້ຍ ຕິດຄັກເລີຍພີ່ນ້ອງເນາະ. ອຸ້ຍ ເອົາເນາະ ຂອບໃຈນ້ອງໆເດີ ຊິແວະມາໃໝ່ເນາະ ຕອນແລງໆກໍໄດ້ ຈັ່ງໄປເນາະຫຼານເນາະ. ໂດຍ ແລ້ວກໍເລື່ອງບ່າເສົາເຈົ້າເດີ ນ້ອງໃຈດີ ທາງບ່າວຕູນເພິ່ນຍັງສັ່ງໃຫ້ຢູ່. ທາງນ້າບ່າວກໍຍັງເຫຼືອ 4 ລ້ານຄືເກົ່າເນາະ. ເອົາ ມັນຂາດເຫຼືອຫຍັງ ດຽວທາງນ້າບ່າວຊິຊື້ເຂົ້າມາ ຖ້າວ່າມັນຄົບໄປແລ້ວກໍຊິໃຫ້ເຈົ້າເນາະ. ຫາກຍັງພີ່ນ້ອງເນາະ ງົບບ້ານຍັງບໍ່ພໍເດີພີ່ນ້ອງເດີເນາະ ຍັງເຫຼືອຢູ່. ຂໍໂທດຂໍອະໄພ ຕອນນີ້ງົບສ້າງບ້ານນ້ອງໃຈດີເພິ່ນມີຢູ່ 14 ລ້ານ ໜ້າຈະ 14 ລ້ານເນາະ ຖ້າວ່າສ່ຳນ້ອງເພິ່ນແຈ້ງມານະພີ່ນ້ອງເນາະ. ເອົາ ນ້າບ່າວໄປກ່ອນເດີຊັ້ນເດີເນາະ ຍາມມັນຄ່ຳ ດຽວຕອນບ່າຍຊິເຂົ້າມາໃໝ່ເນາະ. ໄປລະ ສະບາຍດີຈ້າ. ໄປພີ່ນ້ອງເນາະ ຂອບໃຈແມ່ຕູ້ມັນເພິ່ນພີ່ນ້ອງເນາະ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ທຸກຄົນທີ່ເຂົ້າມາຊົມຊ່ອງຢູທູບຂອງເພິ່ນຄືຫຼາຍຄືເກົ່າ. ໄປລະພີ່ນ້ອງ ສະບາຍດີຈ້າ.